ດີປ້າລຸງ. ມ່ວນບໍ່ຫຳ?ໂອ້ ຂີ່ໄປພຸ້ນເລີຍ. ເອີຍ ໜັກກວ່າເກົ່າເດີບາດນີ້. ເອົາຕີນລົງອີກໄດ໋ພີ່ນ້ອງ. ໃສ່ເລກສອງ ໃສ່ເລກສອງແລ້ວຕອນນີ້ ຄວັນຕົວໆ ແວ່ນມັນຫຼວມແລ້ວ ໃສ່ໄປສາກ່ອນ ແລ້ວຈະໄປປ່ຽນແວ່ນໃໝ່ ຈັ່ງແຮງ. ມ່ວນບໍ່? ໄປເລີຍ ລ້ຽວເລີຍ. ນ້ອງໜ້ອຍ ໂອ້ໂຫ ທຳໄມສະໜຸກຈັງເລີຍ ນ້ອງໜ້ອຍ. ມ່ວນບໍ່? ເອີ ມ່ວນບໍ່? ເອີ ວ່າຊັ້ນ. ຈັບອີກໄດ້ ມືກໍຂຶ້ນ. ເອີ ຈັບເພື່ອຄວາມປອດໄພເນາະ. ຕີນນັ້ນຢຽບຮອຍລົດໄຖເຂົາໂລດເດີ. ໄປ. ມີຊາເລັ້ງກໍຮຽນຂັບຊາເລັ້ງ ບໍ່ມີລົດໃຫຍ່ຮຽນຂັບຊາເລັ້ງເອົາ. ຊາເລັ້ງມັນຍາກກວ່າລົດໃຫຍ່ຜູ້ບອກ. ແມ່ນ ມ່ວນແຮງບໍ່? ມື້ອື່ນຂີ່ອີກບໍ່? ຮຽບຮ້ອຍ. ເຮັດຈັ່ງໃດບາດນີ້? ໄລຍະຢຽບໜ້າ. ກວ່າລົດນີ້. ອ້າວ ອ້າວ ອ້າວ. ແອນ ຢ່ານອນເດີ ຈັບດີໆ. ອີຫຍັງບາດນີ້ ເຂົາເພີ່ມນ້ຳໜັກມາແລ້ວ ມັນໜັກກວ່າເກົ່າແລ້ວບາດນີ້. ນາຊາກໍ 20 ກວ່າໂລແລ້ວ ຄຳນ້ອຍກໍອັນນັ້ນ 100 ປາຍໂລ ສາມຄົນເຮົານີ້ແຫຼະ. ເຮົານະ ຄົນດຽວເຮົາ 20 ໂລ. 20 ບໍ່? 20 ບໍ່? ຢຽບຂີ້ງົວອີກ ສີມືຂະໜາດ ຢຽບຂີ້ງົວແມ່ນ. ຄຳນ້ອຍນອນຢູ່ນີ້ ຢ່າຫຼັບເດີ. ຫຼັບເດ້ ໂຕຫັ້ນ ໂຕຫັ້ນບໍ່ນອນເຮືອນ ນອນແຕ່ກີ້ ຕອນນີ້ນອນຫ້ອງເອງ. ແຮງ ຄຶງໄວ້ ຄຶງໄວ້ ຂ້າງນີ້ນະ ໃຫ້ມັນມາ. ຄຶງໄວ້ ເວລາຊາເລັ່ງມັນໜັກແລ້ວ ມັນຊິຈຶກລົງຂ້າງນີ້ ຄຶງຂ້າງນີ້ຫຼາຍໆ. ພຸ້ນ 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 ອອກໄປພຸ້ນ ຊິມາຊົນເອົາຕົ້ນຕິ້ວບໍ່ໄດ້ເດ້. ທາງກວ້າງໆ ວ່າຊິມາແຫະເອົາເນາະ ຫຳເອີຍ. ໄປຂັບອັນຊາເລັ້ງ ຊິໄປລືມວ່າອັນຂັບລົດຈັກບໍ່ໄດ້ເດ້ ມັນຫາເບິ່ງໂລດໄດ້ຕົ້ນໄມ້ນະ. ນີ້ເປັນຕົ້ນຄຸ້ມປະຈຳ ເມືອຄຳນ້ອຍ. ນະ ດຽວ ລ້ຽວລົດກັນເດີ ຄຳນ້ອຍ. ນັກຂີ່ຊາເລັ້ງເລີຍ. ຊາເລັ້ງ ຄວາມສຸກຂອງ ຄັນວ່ານ້ອຍໄດ້ຂີ່ຊາເລັ້ງກັບເອື້ອຍ ເອົ້າ ໂຍກໄປໂຍກມາຢູ່ນີ້ແຫຼະ ເອົ້າ. ພໍໄດ້ແກ່ກ້າແກ່ເຂົ້າໄປສີ ພີ່ນ້ອງ ເທົ່ານັ້ນລະ. ຕອນນີ້ແຫວນລວມ ແຫວນມັນລວມມາຈາກຄວັນ. ບັນຍາກາດຍາມແລງໆ ພີ່ນ້ອງເອີຍ ຍາມແລງໆ ຢູ່ນີ້ແຫຼະ ຖຽງນາ ຢູ່ເຮືອນນີ້ລະ. ນັດຊາກໍຍູ້ໄປຍູ້ມາ ເພິ່ນນີ້ກໍມັກແລະຈັບເຂົາເດ້ເພິ່ນນະ. ຢືນດີໆເດີລູກເດີ ຢືນດີໆເດີ. ໄດ້ຍິນແຕ່ສຽງລົດໄຖ ກໍຈາກທາງໃດ ຕັດໆໆໆ ທາງພຸ້ນພີ່ນ້ອງເອີຍ. ເບິ່ງປາກ່ອນ. ຍູ້ນ້ອງ ພານ້ອງໄປນຳມານີ້ແຫຼະ. ຈັບໄປດີເດີລູກເດີ. ນີ້ກໍຊື້ອັນທີ່ຄອບໂສ້ມາໃສ່ໃໝ່ພີ່ນ້ອງເອີຍ. ສັ່ງມາແຕ່ໄທ 200 ກວ່າ ເພາະວ່າຍາມຝົນມາເຮົາຂີ່ແລ້ວ ຄັນບໍ່ມີອັນນີ້ນັ້ນ ໂສ້ເຮົາເປືອງ ເຕີເປືອງ. ໄອ້ກໍມາລະ. ຮະ? ປາ ເຖົ້າແມ່ເກືອປາບໍ່ ແຊວໆ ເບິ່ງກ່ອນພີ່ນ້ອງເອີຍ. ແຊວ ແຊວ ຈັກເກືອຫຼືຍັງແຫຼະ ຕະລາວຍ່າງໄປທາງໃດແຫຼະ? ຂໍໃຫ້ຝົນຢ່າຕົກເດີ ປາຂອງຂຶ້ນຂະໜາດ ເຂົາເຈົ້າວ່າ ປາຂອງຂຶ້ນຫຼາຍ. ຢາກໄດ້ມາປີ້ງຢູ່ປາຂອງ. ຍິນສຽງເພິ່ນສວດມົນມາແຕ່ວັດ ຢູ່ຖ້ຳພະພຸ້ນແຫຼະເນາະ ຢູ່ຄຶມຖ້ຳພະ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ແມ່ນ້ອງເອີຍ. ມື້ນີ້ນ້ອງນ້ຳຮຽນຂັບລົດ ຮຽນຂັບລົດ ຮຽນຂັບຊາເລັງ ເກືອປາ ເກືອຢູ່ເລື້ອຍໆ ເບິດແລ້ວ ເກືອນ້ຳ ນ້ອງໃຫຍ່ກໍເກືອບໍ່? ເອີ ເບິດ ນ້ອງໃຫຍ່ ນ້ອງນ້ອຍເຈົ້າ. ໂອ້ ນັ່ງຄັກແທ້ ນັ່ງຄັກແທ້ ນັ່ງຄັກແທ້. ເຮີ້ຍ.